ພໍ່ຕີນີ້ແມ່ເຂົາເຈົ້າຈະເອີ້ນວ່າປີ ນີ້ພໍ່ນີ້ເຂົາເອີ້ນວ່າປະ ແຕ່ພາສາແຖວນີ້ເຂົາເອີ້ນ ພໍ່ນີ້ເຂົາເຈົ້າເອີ້ນວ່າອາອຳນະ ແລະແມ່ເດ້ ແມ່ຈະເປັນອາອີ. ຕະກະດອນນະ ຕະອາ ຕະອາຈ້ອຍ ຕະອາຈ້ອຍ ອາຈ້ອຍ ໂອ້ ຈ້ອຍກະເຣຍ ອາຈ້ອຍ ແລະແມ່ນກະພາ ກະເຣຍ ແລະແມ່ນກະຍັງ ນັບແຕ່ແຕ່ງຢູ່ໂຄກິນ. ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວແລ້ວ ແມ່ ແມ່ໜຶ້ງ ອໍ. ເອົາ ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ຕອນເຊົ້າເປັນຕອນເຊົ້າຂອງມື້ຕໍ່ມານະ ເພາະວ່າມື້ກ່ອນໆຂ້ອຍເດີນທາງມາຜູ້ດຽວ ກະມາຮອດເຮືອນບ່າວເຕີມຄົນດອຍ ກະເປັນເວລາກາງຄືນແລ້ວນະ ພໍດີ 17 ໂມງທຸກຄົນ 17 18 ໂມງ ມາຮອດພີ້ພໍດີມືດນະ ກະເລີຍບໍ່ໄດ້ຖ່າຍທອດວິຖີຊີວິດມາໃຫ້ທຸກຄົນໄດ້ເບິ່ງ. ເຮົາກະພັກຜ່ອນຢູ່ເຮືອນບ່າວເຕີມຄືເກົ່ານະ. ອັນນີ້ຄືບ້ານຕາງກວນ ເມືອງສະໝວຍ ແຂວງສາລະວັນທຸກຄົນເດີ. ຫຼາຍໆວິດີໂອແລ້ວທີ່ຂ້ອຍໄດ້ມາຕາມຕິດວິຖີຊີວິດຂອງບັນດາສາວໆ ສາວລາວໃນຊົນນະບົດ ໂດຍສະເພາະຄືສາວເຜົ່າກະໂດ ໂດຍສະເພາະກະແມ່ນເປັນນ້ອງເທີນ ຫຼື ນ້ອງຮີມນະ. ມື້ນີ້ກະມີໂອກາດໜຶ່ງ ກະໄດ້ມາຄືເກົ່າທຸກຄົນ. ຄົນລາວຕ່າວຄືນກັບມາ ຄິດຮອດບັນຍາກາດທາງຫຼັງທຸກຄົນ. ໂອ້ ທຳມະຊາດນີ້ງາມນະ ເປັນບັນຍາກາດຍາມເຊົ້າທີ່ແຖວນີ້ອາກາດບໍລິສຸດ ອາກາດປອດໂປ່ງ. ແຖວນີ້ມີໂຮງຈັກໂຮງງານນະ ເຊິ່ງເປັນເຂດພູດອຍ ເຂດຫ່າງໄກສອກຫຼີກຂອງເມືອງສະໝວຍ. ເຮົາມານອນຢູ່ເຂດນີ້ນີ້ ຮູ້ສຶກວ່າມັນສົດຊື່ນນະ ເຮົາໄດ້ຢູ່ກັບທຳມະຊາດ ຕື່ນມື້ເຊົ້າມາເຮົາໄດ້ເຫັນທຳມະຊາດ ເຫັນອາຍຄວາມເຢັນທຸກຄົນນະ. ເບື້ອງນີ້ຈະເປັນພູອີກໜ່ວຍໜຶ່ງ ເຕັມໄປດ້ວຍກ້ວຍປ່າ. ໄດ້ ພູເບື້ອງນີ້ ເບື້ອງນີ້ກະເບື້ອງທິດຕາເວັນຕົກນີ້ກະຈະພູອີກພູແຫ່ງໜຶ່ງ ເຂົາມີຮູ້ ມີຈື່ຊື່ຊ້ຳນະ ຈະມີຮູ້ຊື່ ມີຊື່ໂດຍສະເພາະເປັນຊົນເຜົ່າ ເປັນພາສາຊົນເຜົ່າດອກນະ. ເຂົາເຈົ້າກະເຮັດໄຮ່ທຳການຜະລິດຢູ່ພຸ້ນແຫຼະ ຫາກ້ວຍປ່າ ຫາເຄື່ອງປ່າຂອງດົງມາຂາຍ ເປັນບ່ອນທຳມາຫາກິນຂອງຊາວບ້ານ. ແລະລົງໄປລຸ່ມໆກະຈະມີຫ້ວຍ ມີແມ່ຫ້ວຍ ມີແມ່ນ້ຳສາຍໜຶ່ງໄຫຼຕົກໃສ່ແມ່ນ້ຳເຊໂປນຢູ່ພຸ້ນລະ ຢູ່ລຸ່ມນະ ເຫັນບໍ່? ນ້ຳນີ້ສະດວກສະບາຍເດ້ ນ້ຳນີ້ອຸດົມສົມບູນ ນ້ຳນີ້ໄຫຼມາແຕ່ປ່ານະ ແຕ່ເທິງພູ ໄຫຼຕະຫຼອດ 24 ຊົ່ວໂມງເລີຍ ໄຫຼຕະຫຼອດເດ້. ເຂດນີ້ຈະເປັນເຂດໜາວ ຮອດຍາມເດືອນ 1 ເດືອນ 2 ມາ ສາຍທາງແຖວນີ້ນີ້ ບ່ອນທີ່ມີທາງຢາງ ມັນຈະເປັນຂີ້ຕົມນະ ນ້ຳມັນຈະໂບມ ນ້ຳຊຶມຕະຫຼອດເດ້. ຖ້າວ່າເຮົາມາຍາມເດືອນກຸມພາ ຕົ້ນເດືອນກຸມພາຈົນຮອດເດືອນມີນາ ເມສາ ອາກາດແຖວນີ້ກໍຈະໜາວໄປເລື້ອຍໆ. ຮອດຍາມບາງປີນະ ກຸດສົງການ ຫຼື ປີໃໝ່ລາວນະ ຍັງໜາວຢູ່ເດ້ແຖວນີ້ນະ ຝົນຍັງຕົກລິນ ຝົນຝອຍມາແຕ່ຫວຽດນາມທຸກຄົນ. ສະນັ້ນເຂດນີ້ເໝາະສຳລັບໃນການປູກກາເຟນະ ປູກກາເຟ ປູກໝາກແໜ່ງປະມານນີ້ ບັກພິກໄທ. ດິນແຖວນີ້ອຸດົມສົມບູນ ດິນງາມ ເໝາະສຳລັບການປູກກ້ວຍນະ. ແຕ່ວ່າມີເນື້ອທີ່ເຮັດນາທຸກຄົນ ແຖວນີ້ເປັນເຂດພູດອຍທີ່ສູງຊັນ ເຮັດນາມີໄດ້ເດີແຖວນີ້ເດີ. ກະເປັນບ້ານທີ່ມີໄຟຟ້າໃຊ້ແລ້ວນີ້ ສາຍໄຟຟ້າແຮງສູງນີ້ກໍຈະເນັ່ງໄປຮອດພຸ້ນ ຮອດຫວຽດນາມ ຮອດອາສົກອາເຊົານະ. ນ້ຳເຂົາເຈົ້ານີ້ເຂົາຕໍ່ມາແຕ່ເຮືອນນີ້ ເປັນທຶນສ່ວນໂຕຂອງເພິ່ນມັນ ເຂົາເຈົ້າກໍມີທ່າແຮງຫຼາຍເຕີບນີ້. ອັນນີ້ຝົນຕົກໃນມື້ 2 ທິດກ່ອນ ທິດກ່ອນໆ ເຫັນບໍ່? ຖືວ່າຮຸນແຮງເຕີບໄດ໋ ເຂົາເອີ້ນວ່າພາຍຸໄປເລີຍ ນາງບົວລອຍນີ້ ເຮັດໃຫ້ຖະໜົນຫົນທາງນີ້ກໍເປ່ເພໄປຫຼາຍເຕີບ ຍັງເຫຼືອແຕ່ກ້ອນຫີນມັນພັດ ນ້ຳພັດໄຫຼລົງມາ ນ້ຳປ່າໄຫຼຫຼາກທຸກຄົນ. ແລ້ວຕະຄອງຮ່ອງນ້ຳນີ້ກໍຈະຜຸພັງໄປຕາມການເວລາ ການກະແສນ້ຳມັນຖັງ. ອັນນີ້ຄືບ່ອນຢູ່ບ່ອນນອນເຮົານີ້ ເຮົາຈະພັກເຊົາຢູ່ນີ້ ມາແຕ່ລະເທື່ອມາບ້ານຕາງກວນ ແຕ່ເຮົາກໍບໍ່ໄດ້ຂຶ້ນນອນເທິງ ເພາະວ່າເຮົານອນລຸ່ມມັນກໍສະດວກສະບາຍໄປອີກແນວໜຶ່ງ. ເວລາເຮົາໄປທຸລະສ່ວນໂຕ ເຮົາກໍໄປງ່າຍ ຖ້າວ່າເຮົານອນເທິງມັນກໍໄດ້ທ່ຽວຂຶ້ນທ່ຽວລົງ. ເອົາ ບັນຍາກາດຍາມເຊົ້າເດ້ ບ່ອນນອນຂ້ອຍ ຕື່ນມື້ເຊົ້າມາກໍໄປເດ້ ຊອກຢູ່ຫາກິນ ໄປໄຮ່ໄປສວນ ຜູ້ບາງຄົນຂີ່ລົດ ຜູ້ບາງຄົນກໍຍ່າງໄປ. ອັນນີ້ເຮືອນ ຄືເຮືອນບ່າວເຕີມຄົນດອຍ ນີ້ ບັນຊວນ ສະບາຍດີຍາມເຊົ້າ. ສະບາຍດີ ສະບາຍດີ. ໂອ້ ອັນນີ້ເຮັດຮ້ານໃໝ່ບໍ່? ແມ່ນ. ຕໍ່ເຕີມອອກມາເນາະ. ເປັນໃດ ຊ່ອງຢູທູບຮອດໃສແລ້ວ? ຜ່ານກົດ? ຍັງ. ຍັງເນາະ. ຍັງຊົ່ວໂມງ ຍັງອີກ 1000 ປາຍຊົ່ວໂມງ. ອໍ ຍັງອີກ 1000 ປາຍຊົ່ວໂມງ ຜູ້ຕິດຕາມ 1000 ແລ້ວ. ແມ່ນ ຝາກທຸກຄົນເຮົາໄປເປັນກຳລັງໃຈໃຫ້ບ່າວເຕີມຄົນດອຍ. ໂດຍ ຊື່ຊ່ອງຢູທູບເພິ່ນ ບ່າວເຕີມຄົນດອຍ ນຳສະເໜີວິຖີຊີວິດຂອງພີ່ນ້ອງເຜົ່າປາກະໂດຢູ່ທີ່ຂົງເຂດນີ້ແຫຼະ ສາມສີ່ໝູ່ບ້ານອ້ອມໆແອ້ມໆ ແຖວນີ້ກະຖ່າຍວິຖີຊີວິດຕົວເອງນຳແດ່ ເຮັດໄຮ່ເຮັດສວນ ປີນພູ. ອັນນີ້ລູກສາວເພິ່ນນີ້ ຊື່ແນວໃດລະ? ອຳເພັນບໍ່? ເພັນ. ເພັນ. ອໍ ອາຍຸຈັກປີແລ້ວນີ້? 6 6 ປີ. ເກນເຂົ້າໂຮງຮຽນ ປ.1 ແລ້ວນີ້ 6 ປີນີ້. ເອົາ ຕື່ນມາຍາມເຊົ້າ ມື້ນີ້ເຮົາກໍບໍ່ໄດ້ມີໃຜຫຼາຍທຸກຄົນ ຊິພາທຸກຄົນຍ່າງທ່ຽວໝູ່ບ້ານ ຊົມວິຖີຊີວິດໃນຍາມເຊົ້ານະ. ໄປໄຮ່ແລ້ວ. ໂອ້ ຈ້າແລ້ວໂດຍນະ. ໂດງ ໂດງ ຍັງບໍ່ທັນກິນ. ບໍ່ທັນ. ໂອ້ ໄປເລີຍ ເຂົ້າເຊົ້າບໍ່ທັນໄດ້ກິນ ໄປກ່ອນແລ້ວ. ແມ່ຂອງໝໍເຕີມນະ ພາສາແຖວນີ້ເຂົາເອີ້ນວ່າ ຈະແຕກຕ່າງກັບເຜົ່າຕີເດ້. ເຜົ່າຕີນີ້ແມ່ເຂົາເຈົ້າຈະເອີ້ນວ່າ ປິ ນີ້ ພໍ່ນີ້ເຂົາເອີ້ນວ່າ ປະ ຫຼື ປົວນະ. ແຕ່ພາສາແຖວນີ້ເຂົາເອີ້ນ ພໍ່ນີ້ເຂົາເຈົ້າເອີ້ນວ່າ ອາອຳນະ ແລະແມ່ເດ້ ແມ່ຈະເປັນ ອາອີ ນະ ຈະແຕກຕ່າງກັນໄດ໋ ເພາະວ່າແຕ່ລະພາສານີ້ມີຄືກັນນະ. ຄຳວ່າໄປນີ້ເຂົາເອີ້ນວ່າ ໂປະ ແຖວນີ້ ແຕ່ວ່າເຜົ່າຕີແຖວຊາຍແດນຫວຽດນາມເຂົາເອີ້ນວ່າ ເປາະ ນີ້ ກໍຄ້າຍໆຄືກັນຢູ່ ເປາະກັບໂປະນີ້ໄດ໋. ຄຳວ່າມາເດ້ ແຖວເຜົ່າຕີເຂົາເອີ້ນວ່າ ຈູ ແຖວນີ້ເຂົາເອີ້ນວ່າ ໂຈ ແຖວນີ້ນະ. ເອົາ ແຕກຕ່າງກັນຫຼາຍຄຳສັບເຕີບທຸກຄົນເລີຍ. ບ່ອນເຂົາເຈົ້າຊິປຸກເຮືອນ ເຂົາເຈົ້າຂຸດເອົາສຽມສວານລົງມາ ເຢບມາໄປຊັ້ນນະ ເອົາລົງມາຂຸດເພື່ອຊິໄດ້ປຸກເຮືອນ ເປັນສະຖານທີ່ທີ່ພູດອຍ ມັນມີຮາກເພງ. ອັນນີ້ ໃນການໄປການມາເຂົາເຈົ້າກໍເຮັດຂັ້ນໄດໄວ້ ເຫັນບໍ່? ເຮັດຂັ້ນໄດຄ້າຍໆຄືກັບຂັ້ນໄດເຮືອນເລີຍ ເພື່ອຈະປີນຂຶ້ນພຸ້ນ ຂຶ້ນໄປສູ່ເຮືອນຫຼັງໃໝ່ຂອງບ່າວເຕີມ ເຮືອນລາວຢູ່ພຸ້ນ. ນີ້ ອັນນີ້ກໍເປັນເຮືອນນ້ອຍໆ ຕູບນ້ອຍໆ ນີ້ເຮັດມາເພື່ອເອົາເຂົ້ານີ້ໄວ້ຢູ່ນີ້ ຫຼັງຈາກຮູດເຂົ້າລົງມາແລ້ວກໍເອົາໄວ້ຢູ່ນີ້ ຫຼືໄວ້ວັດຖຸອຸປະກອນ ເຄື່ອງອີເລັກໂຕຣນິກບໍ່ ເຄື່ອງຫຍັງກໍຕາມ ເຄື່ອງກໍ່ສ້າງ ເອົາມາໄວ້ນີ້ ຈະເປັນສະເວາະສະຫວ່ານໄຟ ໄວ້ຢູ່ນີ້ໝົດ ບ່ອນເກັບມ້ຽນອຸປະກອນ. ນີ້ ດຽວເຮົາມາເບິ່ງຕາລາງເຮືອນລາວ. ໂອ້ໂຫ ອັນນີ້ຄືໜ້າທີ່ຂອງພັນລະຍາຂອງບ່າວເຕີມ ເອົາຟືນມາ ນີ້ ມີເຮືອຂາດເລີຍນະ ຟືນເຕັມກອງຕາລາງເຮືອນຕະຫຼອດ ຈະໄປອອງໄປເປມາແຕ່ໄຮ່ແຕ່ສວນແຕ່ປ່າແຕ່ດົງ. ອັນນີ້ໜ້າທີ່ຂອງພໍ່ນີ້ ພໍ່ຂອງບ່າວເຕີມ ນີ້ເປັນຊ່າງຕີເຫຼັກ. ໂອ້ ເຮັດແຕ່ເຊົ້າເນາະ ລາມເສີມກວ່າຮະ. ພາສາເຈົ້າເອີ້ນແນວໃດອັນນີ້? ກີແຣ ກີແຣ ກີແຣ. ໂອ້ ໄຕ້ເຍືອງໂຄມພ້ອມ ເພາະວ່າເພິ່ນຕື່ນຕັ້ງແຕ່ເດິກໆເດ້. ຕັ້ງແຕ່ 4 ໂມງພຸ້ນເພິ່ນຕື່ນ. ນີ້ ອັນນີ້ເປັນຫວາຍ ຫວາຍນ້ຳ ເອີ້ນຫຍັງນີ້? ຫວາຍ ຫວາຍ ໂດຍ ຫວາຍ ຫວາຍ. ເຈົ້າຊິສານຫຍັງນີ້? ນີ້ ຫວາຍຊະນິດນີ້ເປັນຫວາຍຊະນິດໜຶ່ງທີ່ໜຽວນະ. ນີ້ ບາງທ້ອງຖິ່ນເຂົາເຈົ້າກໍເອົາໄປຂາຍ. ຕະກະດອນນະ ຕະ ຕະອາຈອຍ ຕະອາຈອຍ ອາຈອຍ. ໂອ້ ຈອຍກະເຣຍ ອາຈອຍ ແລ້ວແມ່ນກະພ້າ ກະເຣຍ ແລ້ວແມ່ນກະຍັງ ກ່ຽວເຂົ້າ. ອໍ ກຽມຊິກ່ຽວເຂົ້າ. ເຮັດໃຫ້ລູກຫຼານເນາະ. ຕະອົນກ່ອນເຈົ້າ ເຈົ້າ. ຕະອົນອາໄກ. ບໍ່ໄດ້ ເຖົ້າກໍບໍ່ໄດ້ຢູ່. ພຸ້ນຄືໂຮງງານຕີເຫຼັກເພິ່ນນີ້. ອາຊີບເພິ່ນໃນເມື່ອກ່ອນກໍຕີເຫຼັກ. ຖ້າວ່າພໍ່ບ່າວຄົມມານີ້ກໍຕີໄດ້ສອງຊົນຊຸເພິ່ນ. ພາກັນຕີເຫຼັກ ເຮັດພ້າ ເຮັດມີດ ເຮັດເສມ ເສຍຫຍ້າ ວັດຖຸອຸປະກອນເຄື່ອງໃຊ້ຕ່າງໆ ຢູ່ໃນເຮືອນເຂົາເຈົ້າຈະເຮັດເອງ. ໂດຍເກັບເອົາມາເຫຼັກເສດ ເອົາເຫຼັກເສດຈາກລະເບີດ ເຂົາເອີ້ນວ່າ ສະແດງບອມ ແຖວນີ້ເອີ້ນນະ. ນີ້ຄືໜ້າທີ່ຂອງຄົນເຖົ້າ. ຜູ້ນີ້ແຫຼະເປັນນ້ອງ ແລະຜູ້ນັ້ນເປັນເອື້ອຍໄດ໋. ເອື້ອຍແຫຼະ ໃນເມື່ອກ່ອນລະເມີເຮືອນຜົວ. ຫຼັງຈາກຜົວເສຍຊີວິດແລ້ວ ລາວກໍກັບມາຢູ່ນຳອ້າຍ ນຳນ້ອງຊາຍ ມາຢູ່ນຳລູກນຳຫຼານ. ອັນນີ້ຜູ້ນີ້ແຫຼະ ບໍ່ຄ່ອຍຮູ້ຈັກພາສາລາວ ສື່ສານກັນບໍ່ໄດ້ເດ້. ຕ້ອງໄດ້ເວົ້າເປັນພາສາຫວຽດນາມ ຫຼືພາສາເຂົາເຈົ້າເອງ ພາສາທ້ອງຖິ່ນ. ນີ້ເດ້ ແມ່ນໝົດ ນີ້ຄືອຸປະກອນບ່ອນເຂົາເຈົ້າຕີພ້າ. ອັນນີ້ຈະເປັນໂຫລູກປືນໃນຍຸກສົງຄາມ. ນີ້ ອັນນີ້ກໍແມ່ນໂຫລູກປືນທັງນັ້ນເລີຍ. ເບິ່ງກ່ອນ ຄວາມດຸໝັ່ນ. ເຖົ້າລະ ອາຍຸກໍປະມານ 70 80 ປີນີ້. ບ້ານຊວນ. ໂອ້ ເອົາຍາມເຊົ້າເນາະ. ອະນາໄມຕັ້ງແຕ່ເດິກໆ ສະນັ້ນໜ້າບ້ານເຂົາເຈົ້ານີ້ສະອາດຕະຫຼອດເວລາເລີຍເດ້. ຈະເປັນເບີໄມ້ ຂີ້ເປັດຂີ້ໄກ່ ປັດອອກໝົດເລີຍນີ້ໄດ໋. ເຖິງວ່າໄມ່ມີຄົນມາຢູ່ນີ້ກໍຕາມ ເຂົາເຈົ້າຈະອະນາໄມເປັນຕະຫຼອດເລີຍ. ໃບໄມ້ໃບໜຶ່ງເກັບອອກໄປໝົດເລີຍ. ອັນນີ້ຄືຄວາມດຸໝັ່ນຂອງເຂົາ. ເດ ຂີ້ແບ້ລົມເປາະລົມປ້ອມເອົາໄປເບິດເລີຍ ພຸ້ນ ພຸ້ນ. ເຖິງວ່າຍ່າງມີໄດ້ມີຖະໜັດແລ້ວ ນັ່ງເອັດ. ອ້າວ ພຸ້ນ ອັນນັ້ນຈະເປັນຂຸມໂບມ ກະລ້ຽງປາຢູ່ຫັ້ນ. ຍາມຄືນມາໄດ້ຍິນສຽງເຂດຕະໂອດຮ້ອງໂອດເອດໂອດເອດຢູ່ໄດ໋ ຢູ່ນີ້ໄດ໋. ສະຖານທີ່ແຖວນີ້ ບ່ອນເຂົາເຈົ້າເຮັດເລົ້ານີ້ກະດັງໄຟຢູ່ນີ້. ດັງໄຟນີ້ຈະບ່ອນເປັນເຕົາໄຟທີ່ເຂົາເຈົ້າຕົ້ມໜໍ່ໄມ້ແຫ້ງ. ໃນມື້ກ່ອນໆ ຂ້ອຍມາກ່ອນລະແມ່ຕົ້ມໜໍ່ໄມ້ແຫ້ງຢູ່ນີ້. ຕົ້ມເອົາໜໍ່ໄມ້ພາຍປ່າມາ ໜໍ່ໄມ້ສອດ ໜໍ່ໄມ້ທົ່ງໄມ້ພາງ ມາຕົ້ມ ຕົ້ມແລ້ວກະເຮັດແຫ້ງນະ ຕາກຍ່າງຢູ່ນີ້ແຫຼະ. ແລ້ວກໍຈະມີນ້ຳໃນລະບົບນ້ຳໃສໄຫຼມາແຕ່ປ່າແຕ່ດົງນີ້ ເຂົາເຈົ້າຈະຕໍ່ມາ ໂອ້ ລົງທຶນຊື້ທໍ່ມານີ້ ແບບດຽວກັບລະບົບນ້ຳປະປາຢູ່ໃນເທດສະບານເມືອງເລີຍ. ນ້ຳນີ້ກໍຈະໄຫຼ ເຮັດລະບົບປິດເປີດໄວຄັກ. ນີ້ ເຮົາເຊົາໃຊ້ແລ້ວເຮົາປິດໄວ້. ເອີ ໄດ້ຍິນບໍ່ ສຽງເຂດໂອດຮ້ອງແອດແອດ. ນີ້ຄືເຄາະແບ້ນ້ອງເທີນເພິ່ນ. ອັນນັ້ນເຄາະໄກ່ເພິ່ນ ອັນນັ້ນຫ້ອງນ້ຳເພິ່ນ. ໂອ້ ດຸໝັ່ນແທ້ບາດນີ້ ດຸໝັ່ນເນາະ. ຕື່ນແຕ່ເຊົ້າມາກໍປັດອະນາໄມເຮືອນເດ້. ເຫັນບໍ່ ນ້ອງເທີນນີ້ເປັນຄົນທີ່ດຸໝັ່ນ ຄົນເຮັດວຽກເກັ່ງ ເຮັດວຽກຊ່ອຍພໍ່ຊ່ອຍແມ່ ຕອນນີ້ຍັງເປັນເສົາຫຼັກຂອງຄອບຄົວ. ນັບແຕ່ແຕ່ງຢູ່ຄົວກິນ. ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວແລ້ວ. ແມ່ ແມ່ໜຶ້ງ. ອໍ ເຂົາເຈົ້າຈະປ່ຽນກັນ ບາງມື້ກໍນ້ອງເທີນເພິ່ນເປັນຜູ້ໜຶ້ງ. ຖ້າວ່າແມ່ໜຶ້ງເຂົ້າໃຫ້ກິນນີ້ ຜູ້ລູກສາວນີ້ກໍຈະປັດເຮືອນ ປັດໜ້າບ້ານ. ໂອ້ຍ ດີເດ້ ຕື່ນແຕ່ເຊົ້າມາ. ໂອ້ ປັດຄັກອີ່ຫຼີເນາະ ລົງໄປຮອດພຸ້ນກໍປັດ. ເປັນຜູ້ຍິງທີ່ເປັນຜູ້ສາວທີ່ດຸຜູ້ໜຶ່ງລະ ຕາມບ່າວສີຫອມເຄີຍໄປແຕ່ລະທ້ອງຖິ່ນມາ ກະເຫັນນ້ອງເພິ່ນນີ້ຂະຫຍັນກວ່າໝູ່ ຮູ້ຈັກຊ່ອຍວຽກໂດຍທີ່ເຮົາບໍ່ໄດ້ບອກເລີຍ. ວຽກເຮືອນວຽກຊານລາວຮູ້ເອງ ເພາະວ່າຢູ່ໃນເຮືອນລາວມີເອື້ອຍໃຜນະ. ຖ້າວ່າເຮືອນລາວມີເອື້ອຍໃຜນີ້ຈະເປັນໜ້າທີ່ຈະເປັນເອື້ອຍໃຜເປັນຜູ້ແຕ່ງຢູ່ຄົວກິນນະ. ແຕ່ໃນຄອບຄົວນ້ອງເອງນີ້ກະຍັງບໍ່ທັນມີລູກໃຜນະ ເພາະວ່າອ້າຍລາວກໍບໍ່ທັນສ້າງຄອບຄົວ ຍັງໂສດຄືກັນ ຍັງເປັນຜູ້ບ່າວຢູ່. ຟືນນີ້ກຽມໃຫ້ຜ່າໄວ້ຕະຫຼອດເລີຍ ມີຂາດ ພຸ້ນ ຢູ່ເບື້ອງໃນນີ້ກໍເຕັມ. ບ້ານສວນ ສວນ ເຮັດຫຍັງນີ້? ຕາບັງ ຕາບັງ ໂອ້ ເຮັດຕາບັງ ເຮັດໜໍ່ໄມ້ເນາະ. ໜໍ່ໄມ້ແຫ້ງ ຕາຈ້າບໍ່? ຕາຈ້າ ກົວ. ອໍ ເຮັດບັງແຫ້ງ ໂດເບິ່ງໄຕ້ຫາງ. ໂອ້ ຫຼັງຈາກໜຶ້ງເຂົ້າເຮັດຢູ່ເຮັດກິນແລ້ວກໍຊິເດ້ແມ່ເພິ່ນ ນ້ຳບໍ່ອິດອະບັງນີ້ ອາໄກ່ບໍ່? ອິດ ອາໄກ່ ອາໄກ່ບໍ່ອິດເນາະ. ເທີນບໍ່ອິດເດ້ ເທີນ. ຜ່າຈັ່ງຊີ້ແຫຼະ. ໂອ້ ລູກຊາຍບໍ່ທັນໄດ້ເມຍເນາະ ຍັງໂສດ. ຕຸກອງ ຕະກອງບໍ່? ກຣວງແຮລະຕຸກອງ. ໂອ້ ພາສາແຖວນີ້ເອີ້ນຕະກອງ ກຣວງຍາຕຸງໂສດ ກຣວງແຮຕຸກອງ. ພາສາເຮົາເອີ້ນຜູ້ບ່າວຍັງໂສດ. ແມ່ນະເທີນກິ ຕຣາລະເນຍ ຍືລປຣິ ຕຕຣາຕະກອເນຍເລິງ ໂບນນັງ ບໍ່ໄດ້ໄປໄຮ່ມື້ນີ້? ບໍ່. ແຕ່ເບິ່ນໂປະປີໃດບໍ່ນີ້? ພັກຜ່ອນເນາະ. ເຂົ້າສຸກພຸ້ນລະຈັ່ງໄປ. ອັນນີ້ຄືຂັ້ນຕອນ ໂຊກ ອຸ້ຍ ຕຽງພວກ ຕຽງ. ອໍ ຕຽງພວກ ຕຽງພວກ ແລ້ວແມ່ນຕາກແດດ. ອໍ ຊິເບິດແລ້ວນີ້. ລູກສາວຫາມາ ແມ່ເປັນຜູ້ເຮັດຜູ້ຜ່າ ນີ້ເດ້ ເພື່ອຊິໄດ້ຂາຍ. ມະເລະເນາະເຈະ ໝູ່ກັນປານໃດ ໝູ່ກະໂລ ຕະລະໂພນ ມາແລ້ວກະ ຂາຍໂລເທົ່າໃດໜໍ່ໄມ້ນີ້? ຕະໂພນເຈັດ 70 80 ຕະກວນເຈັດ 70 80 ເລັງເກ 70 80 ກໍຜ່າອອກນີ້ລະ ຂຶ້ນໄຮ່ແຕ່ລະມື້ ແຕ່ລະມື້ນີ້ ອອກໄປ ເສື້ອຕິບເຂົ້າຕິບນ້ຳ ເສື້ອກະຕຸກນ້ຳຢູ່ນີ້. ມື້ນີ້ຢູ່ບ້ານຕັງກວນເຮົານີ້ຈະມີງານດອງນະ ແລະນ້ອງສາວເພິ່ນເອງນີ້ກັບນ້ອງເທີນນີ້ກໍຈະໄດ້ໄປຊອຍເວະ ຊອຍງານດອງເຂົາເຈົ້າໄດ້ ເພາະວ່າບັນດາສາວໆນີ້ ໃນເມື່ອເລີ່ມມີປະເພນີງານດອງ ເຂົາເຈົ້າຈະມາຫາເຈົ້າຂອງ ເຈົ້າສາວບໍ ຫຼືເຈົ້າພາບຜູ້ຈັດງານ ເຂົາເຈົ້າຈະມາຫາເອົາ ມາຢືມ ເວົ້າແລ້ວກໍພາສາເຮົາກໍວ່າຢືມ ຢືມແຮງນະ ຈະໄປເຮັດແຕ່ງຢູ່ຄົວກິນ ໄປໜຶ້ງເຂົ້າໄດ໋ ຕັກນ້ຳ ປະມານນີ້ ພາສາເຂົາເຈົ້າ ຫຼືພາສາຕຣີເຂົາເຈົ້າເອີ້ນອຸຍເດີ ອຸຍເດີ ລາວຈະໄປໄດ້ມື້ປະມານ 9 ໂມງ 10 ໂມງນີ້ກໍໄປ. ເກັບເອົາເບິດເລີຍ ໃບໄມ້ໃບຕອກ ເອົາໄປໝົດເລີຍ ອະນາໄມຄັກຂະໜາດເລີຍ. ກຽມປໍເອີຍນີ້ ມີຕິບເຂົ້າແດ່ນີ້ ມີພ້າ ມີຄອງ ມີອະດື ເຂົາເຈົ້າເອີ້ນ. ໄປທາງໃດ? ໂຈນປີໄດ້ບໍ່? ອໍ ໄປກ່ຽວເຂົ້າແລ້ວ. ກ່ຽວເຂົ້ານີ້ວ່າໄດ້ກ່ຽວເຂົ້າ. ອັນນີ້ນ້ອງສາວບໍ່ຄົມແມ່ນບໍ່? ຈັກມື້ແລ້ວມາຢູ່ພີ້? ໂນ ຊິຕະໄງເນາະ ເອີ ປານນັ້ນ ມື້ໄງ ມື້ໄງ ກໍໄດ້ມື້ໜຶ່ງ ມາຊອຍເອື້ອຍບໍ່? ກ່ຽວເຂົ້າຊອຍເອື້ອຍ. ອໍ ເອົາ ເປັນຜູ້ສາວໄດ໋ນີ້ ນ້ອງສາວບໍ່ຄົມ. ຊື່ແນວໃດກໍເຈົ້າຫະ? ນາງຫຍັງ? ເຮິງ ເຮິງ ເຄິງ ເຄິງ ຄົມ ຄຸຍເຄິງ ເປັນນ້ອງຕິດໝໍຄຸຍຫັ້ນບໍ່? ອໍ ຄັນໄປເຮືອນເພິ່ນກໍຈະເຫັນເພິ່ນຢູ່ເຮືອນນັ້ນແຫຼະນີ້. ເອົາ ນ້ອງສາວເບົາຄົມເບົາຄຸຍ ຊື່ເຄິງ. ອາຍຸຈັກປີແລ້ວປີນີ້? 17 17 ປີ. ອໍ ສ່ຳດຽວກັບນາງເທີນເນາະ ສ່ຳກັນ. ໂອ້ໂຕ ອອງກະພາຂຶ້ນໄຮ່ພຸ້ນແລ້ວມື້ນີ້ເນາະ. ກ່ຽວເຂົ້າ ສຸກແລ້ວບໍ່ເຂົ້າ? ຈີນຊະລໍ ຍັງບໍ່? ອໍ ຍັງບໍ່ທັນສຸກ ໄປເອົາຟືນເອົາອັນນັ້ນແຫຼະເນາະ. ກິນເຂົ້າຢູ່ພຸ້ນເລີຍ ຈາໂດຍເມື່ອກີ້ເລີຍ. ໂອ້ ເອົາ ບ່າວເຕີມເອີ້ນນ້ອງສາວ ເພາະວ່າເປັນນ້ອງເມຍຂອງບ່າວເຕີມ. ສາວເຜົ່າກະໂດ ສາວເຄິງ ອາຍຸ 17 ປີ ມາເຮັດວຽກຊອຍເອື້ອຍມື້ນີ້ ມາໄດ້ມື້ໜຶ່ງແລ້ວ. ຕອນອ້າຍໄປບ້ານເຈົ້າຄືບໍ່ເຫັນ? ຕະໝໍເປາະ ຕະໝໍເປາະ ຄື ອ້າຍເປາະຈຸດົງໄມ ຈາໂດຍ ເປາະປີໄດ. ອໍ ໄປໄຫ້ ຕະບັດ ໄວ້ບັດປີໄດ. ຕອນຂ້ອຍໄປກັບບ່າວໂນດ ແລ້ວກະບ່າວກິໂຕຍ ໄປເຮືອນບ່າວຄົມນະ ຕອນບ່າວຄົມພາມາ ແລະນ້ອງສາວເພິ່ນບໍ່ໄດ້ຢູ່ເຮືອນ ໄປເສຍຫຍ້າໄຮ່ກັບແມ່ວ່າຊັ້ນ. ກໍເລີຍບໍ່ໄດ້ພໍ້ນ້ອງເພິ່ນ. ຈາແລ້ວໂດຍນີ້ ຊາຈາເມື່ອກີ້ ກິນຢູ່ໄຮ່ເລີຍ ໄປກັບເອື້ອຍສອງຄົນ. ເອົາ ກຽມເຄື່ອງໄປ ໜ້າເວະເພີມັນທຸກຄົນນະ. ຊິນະໂປະປີໃດນີ້? ບາລະ ບາລະແອມເອີຍ. ໂອ້ ພານ້ອງສາວປີນໄຮ່ແລ້ວເນາະ. ເອົາ ໄປ. ສອງເອື້ອຍນ້ອງ ຈັ່ງຊີ້ແຫຼະ ການເຮັດວຽກຢູ່ແຖວນີ້ນະ ຜູ້ເປັນເອື້ອຍນີ້ເອົາຜົວ ແລ້ວກະຮອດລະດູເກັບກ່ຽວບໍ່ ເຮັດຮອດລະດູສັກໄຮ່ກໍຕ້ອງໄດ້ໄປຊອຍກັນ ຜູ້ເປັນນ້ອງກໍຈະໄປຊອຍເອື້ອຍ. ຜູ້ບາງຄົນກໍເອີຍເປັນໂສດກໍມາຊ່ອຍນ້ອງສາວ. ໂອ້ ມີຈັກຊັກເຄື່ອງຊັກຂອງປັ່ນເອົາແລ້ວ ແຖວນີ້ກໍທັນສະໄໝ. ຕຽມສອງເອື້ອຍນ້ອງເຮົາໄປໄດ໋ ຜູ້ອອງກໍພາຂຶ້ນໄປກິນເຂົ້າເຊົ້າຢູ່ໄຮ່. ຊາຣາຈາໂດຍບໍ່ກີ້ເລີຍບໍ່? ອໍ ຈາໂດຍພົບປີໃດເລີຍ.